ສ່ວນຫຼາຍເສັ້ນນີ້ກໍຈະເປັນໄຟເຍືອງທາງຈາກບ້ານເຮືອນຂອງປະຊາຊົນເນາະ ທີ່ຢູ່ຂ້າງທາງ ຂ້າງຮ້ານ. ຕອນທີ່ທຸກຄົນໄດ້ເຫັນກັນເລີຍນີ້ເນາະ ວ່າການສັນຈອນ ແລ້ວກະບັນຍາກາດເນາະ ຕາມຖະໜົນຫົນທາງ ຕາມດົງນາໂຊກ. ເສັ້ນທາງນີ້ກະຄົນສັນຈອນຫຼາຍເນຍ ທ່ຽວບໍ່ຂາດສາຍເລີຍທຸກຄົນເນາະ. ທີ່ຈິງແຖວນີ້ກໍເອີ້ນວ່າໃນເມືອງແຫຼະເນາະທຸກຄົນເນາະ ບ້ານດົງນາໂຊກນີ້ນະ. ແຕ່ວ່າໄຟເຍືອງທາງເນາະ ບໍ່ມີ ມືດ. ທີ່ຈິງເປັນນຳແສງຂອງກ້ອງເດ້ເນາະທຸກຄົນເນາະ ປົກກະຕິ.